ບາຍດີທ່ານຜູ້ຊົມທີ່ເຄົາລົບ. ຮັກສາຄວາມສະອາດ ແລະ ແຍກສັດປີກ ລ້ວນແລ້ວແຕ່ແມ່ນຄຳແນະນຳທີ່ພວກເຮົາໄດ້ເວົ້າເຖິງໃນຕອນທີ່ຜ່ານມາກັນແລ້ວ. ແຕ່ສຳລັບມື້ນີ້ ພວກເຮົາໄດ້ມີຄຳແນະນຳເພີ່ມເຕີມມາໃຫ້ທ່ານໄດ້ຮູ້ເຖິງວິທີການປ້ອງກັນ ເພື່ອເຮັດໃຫ້ສັດປີກຂອງທ່ານນັ້ນແຂງແຮງ ແລະ ຫຼີກເວັ້ນຈາກພະຍາດຕ່າງໆ. ສັດປີກຖືວ່າເປັນແຫຼ່ງອາຫານທີ່ສຳຄັນ, ດັ່ງນັ້ນ ການລ້ຽງສັດປີກຈຶ່ງກາຍເປັນຄວາມເຄີຍຊິນຂອງທຸກໆຄອບຄົວ, ໂດຍສະເພາະແມ່ນປະຊາຊົນທີ່ຢູ່ເຂດຊົນນະບົດ. ແຕ່ໃນໄລຍະຜ່ານມາ, ປະຊາຊົນສ່ວນຫຼາຍແມ່ນຍັງຖືເບົາໃນການດູແລຮັກສາ, ເພາະສ່ວນຫຼາຍຈະລ້ຽງແບບປ່ອຍໄປຕາມທຳມະຊາດ, ຈຶ່ງເຮັດໃຫ້ເກີດຄວາມສ່ຽງຕໍ່ການຕິດພະຍາດລະບາດຕ່າງໆໄດ້. ນອກນັ້ນ, ການລ້ຽງແບບທຳມະຊາດຍັງເຮັດໃຫ້ການແຜ່ພັນບໍ່ໄດ້ຮັບຜົນດີເທົ່າທີ່ຄວນ, ເພາະສັດສ່ວນຫຼາຍຈະຖືກປ່ອຍປະໄປຊະຊາຍ, ເຮັດໃຫ້ຜູ້ລ້ຽງບໍ່ສາມາດຕິດຕາມ ຫຼື ຄັດເລືອກພໍ່ພັນແມ່ພັນທີ່ດີໄດ້. ທ່ານຜູ້ຊົມ, ການດູແລຮັກສາສັດປີກຂອງທ່ານໃຫ້ແຂງແຮງນັ້ນ ແມ່ນເພື່ອສ້າງພູມຄຸ້ມກັນ ເພື່ອຕ້ານທານກັບພະຍາດຕ່າງໆທີ່ມັກເກີດຂຶ້ນກັບສັດປີກ. ຕອນນີ້ພວກເຮົາມີຄຳຕອບຈາກສັດຕະວະແພດນຳມາຝາກທ່ານ. ເຮົາປະຕິບັດຕາມຫຼັກວິຊາການ ເຊັ່ນວ່າ ລະບົບການລ້ຽງ, ການໃຫ້ອາຫານ, ການດູແລຮັກສາສຸຂະພາບໃນການທຳຄວາມສະອາດ, ການໃຫ້ຢາວັກຊີນເນາະ ທີ່ຈຳເປັນ, ເຮົາສາມາດປ້ອງກັນພະຍາດໄກ່ຕາຍຫ່າ ແລ້ວກະສາມາດປ້ອງກັນພະຍາດອະຫິວາສັດປີກໄດ້ ແລະ ເຮັດໃຫ້ສັດປີກຂອງເຮົາແຂງແຮງ, ບໍ່ມີການເຈັບການຕາຍ. ມາເຖິງປັດຈຸບັນ, ຄວາມຕ້ອງການຂອງຕະຫຼາດຊີ້ນສັດປີກໄດ້ນັບມື້ນັບເພີ່ມຂຶ້ນ. ຍ້ອນສາເຫດດັ່ງກ່າວ, ຜູ້ລ້ຽງສັດປີກສ່ວນຫຼາຍຈຶ່ງໄດ້ນຳໃຊ້ເຕັກນິກວິຊາການ ພ້ອມທັງຫາຄວາມຮູ້ເພີ່ມເຕີມໃນການລ້ຽງສັດປີກໃຫ້ໄດ້ຮັບຜົນດີ ແລະ ຫັນປ່ຽນຈາກການລ້ຽງແບບກະແຈກະຈາຍ ມາເປັນການລ້ຽງແບບຟາມ. ແຕ່ຖ້າວ່າທ່ານຕ້ອງການດູແລຮັກສາສັດປີກໃຫ້ມີສຸຂະພາບແຂງແຮງ ແລະ ໄດ້ຮັບຜົນດີ, ທ່ານກໍສາມາດປະຕິບັດຕາມຂໍ້ຕ່າງໆ ດັ່ງນີ້. ການຕັ້ງຄອກສັດແມ່ນຕ້ອງຢູ່ໃຫ້ຫ່າງຈາກເຮືອນ, ມີອາກາດຖ່າຍເທສະດວກ ແລະ ສິ່ງສຳຄັນ, ບໍ່ຄວນຕັ້ງລົກເປັດ, ລົກໄກ່ໃສ່ກ້ອງຕາລ່າງເຮືອນ, ເພາະມັນຈະເຮັດໃຫ້ເກີດມີກິ່ນເໝັນ ແລະ ອາດຈະກາຍເປັນບ່ອນສະສົມຂອງພະຍາດຕິດແປດໄດ້. ໃຫ້ອາຫານ ແລະ ນ້ຳສະອາດເປັດໄກ່ຂອງທ່ານຢ່າງເປັນປົກກະຕິ, ຢ່າປ່ອຍໃຫ້ສັດລ້ຽງເລາະລຽບຫາກິນເອງ. ສັດເຮົານີ້ ເຮົາໃຫ້ມີນ້ຳສະອາດດື່ມປະຈຳ, ໃຫ້ຫົວອາຫານພຽງພໍ ແລ້ວກໍມີຄຸນນະພາບ. ໄກ່ກໍລ້ຽງພໍໄກ່, ເປັດເຮົາກໍແຍກໄປລ້ຽງພໍເປັດ. ເຮົາມີການໃຫ້ຢາຂ້າແມ່ທ້ອງນີ້ ສັກຢາເປັນປົກກະຕິ ແລະ ສຳຄັນໃນພື້ນຄອກນີ້ ເຮົາໃຫ້ມັນສູງຈາກໜ້າດິນແມັດໜຶ່ງຂຶ້ນໄປ ເພື່ອສະດວກໃນການທຳຄວາມສະອາດ ບໍ່ໃຫ້ລົມມັນລ່ວງຊີ້ນະ. ບັນດາອຸປະກອນຕ່າງໆທີ່ກ່ຽວກັບການລ້ຽງເປັດລ້ຽງໄກ່ເຮົານີ້ກະໝັ່ນທຳຄວາມສະອາດເລື້ອຍໆເດ້. ສຳຄັນແທ້ລະແມ່ນບໍ່ໃຫ້ມັນອອກໄປກິນທົ່ວທີບ. ຄວນຄວບຄຸມການເຂົ້າອອກຟາມ ຊຶ່ງຈະເປັນການຊ່ວຍປ້ອງກັນການຕິດແປດເຊື້ອພະຍາດໄດ້ອີກທາງໜຶ່ງ. ທ່ານຜູ້ຊົມ, ການດູແລຮັກສາສັດປີກຂອງທ່ານໃຫ້ແຂງແຮງນັ້ນ ປຽບສະເໝືອນການສ້າງພູມຄຸ້ມກັນພະຍາດໃຫ້ແກ່ສັດປີກຂອງທ່ານ ແລະ ຖ້າຫາກວ່າທ່ານພົບເຫັນສັດເຫງົາ ຫຼື ຕາຍໂດຍບໍ່ຮູ້ສາເຫດ, ຢ່າລືມຕ້ອງຮີບຮ້ອນໃຈໄປແຈ້ງນາຍບ້ານ, ສັດຕະວະແພດບ້ານ ຫຼື ໂທມາຫາພວກເຮົາໄດ້ທີ່ນຳເບີ 166 ຕະຫຼອດເວລາໂດຍບໍ່ໄດ້ເສຍເງິນຄ່າໂທ. ແລະ ໃນຕອນຕໍ່ໄປ, ພວກເຮົາຈະສະເໜີທ່ານໃນຕອນທີ່ມີຊື່ວ່າ ຄວາມຈຳເປັນທີ່ຈະຕ້ອງມີການລາຍງານເມື່ອທ່ານພົບເຫັນສັດເຫງົາ ຫຼື ຕາຍ. ສຳລັບຕອນນີ້, ຕາຕ້າ ແລະ ທີມງານຮູ້ທັນໄຂ້ຫວັດສັດປີກ ຕ້ອງຂໍລາໄປກ່ອນ. ສະບາຍດີ.